ຄອບຄົວເຮືອນຊານມີແລ້ວບໍ່? ມັນບໍ່ມີແລ້ວ ຢູ່ນຳພໍ່ແມ່ ພໍ່ແມ່ມີ. ບໍ່ມີ ຢູ່ນຳພໍ່ນຳແມ່ເນາະ. ໂດຍ. ມີລູກມີຄອບມີຄົວເບິດແລ້ວລະຫວາ? ໂດຍ. ແຕ່ວ່າຄອບຄົວເຮືອນຊານນະຍັງບໍ່ມີ. ໂດຍ. ເປັນຂອງຕົວເອງເນາະ. ນັ້ນແຫຼະພີ່ນ້ອງເນາະ ກະມາຖາມໄຖ່ທາງອ້າຍເພິ່ນຫັ້ນນະ ເພາະວ່າທາງບ່າວເອງກະສົງສານຢູ່ພີ່ນ້ອງເນາະ. ເສື້ອແຂນຍາວກະບໍ່ໄດ້ໃສ່ເລີຍ ໝວກນີ້ແດດເທົ່າໃດກະບໍ່ໄດ້ໃສ່ເລີຍເນາະ. ບໍ່ມີໝວກ. ບໍ່ມີໝວກ. ໂດຍ. ຢູ່ນີ້ຄືແບບວ່າ ແຕ່ວ່າຜູ້ຢູ່ນຳເຮືອນນະຍັງມີນ້ອງມີນຸ່ງຢູ່ລະຫວາ? ມີ. ໂອ້ ແຕ່ວ່າເຮົາຍັງແຄ່ບໍ່ມີເປັນເຮືອນເປັນຂອງຕົວເອງຊື່ ໆ. ໂດຍ. ກໍເລີຍຢູ່ນຳເພິ່ນກ່ອນບາດນີ້ເນາະ. ໂດຍ. ຍັງບໍ່ມີເຮືອນຊານເປັນຂອງຕົວເອງ ລົດລາພາຫະນະກໍຍັງບໍ່ມີພີ່ນ້ອງນະ. ຢູ່ນຳພໍ່ນຳແມ່ຢູ່ ໄປຊີ້ມາຊີ້ກໍມີແຕ່ໄດ້ຍ່າງເພື່ອຊິ ປຸຮອດເຮືອນກໍໄກເຕີບ. ໂດຍ. ອໍ ນ້ອງສາຍຝົນ ຊົມ ໂດຍ ແຮ ສະບາຍດີເດີເນາະ. ເທຄານອີກແລ້ວເນາະ. ນ້ຳໃສ່ພີ່ນ້ອງເນາະ. ໃສ່ຄ່ອຍໆໃສ່ເດີ ໃສ່ຄ່ອຍໆໃສ່ແຈຫັ້ນແຫຼະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ຍັງຢູ່ເຮືອນນ້ອງສາຍຝົນຢູ່ພີ່ນ້ອງເອີຍເນາະ. ກະຊິພາກັນກັບແລ້ວລະພີ່ນ້ອງເອີຍ. ແຕ່ວ່າອັບເດດເບິ່ງນ້ອງສາຍຝົນກ່ອນ ເພິ່ນ ຊອຍແຕ່ເຊົ້າພີ່ນ້ອງເອີຍເນາະ. ນ້ຳແບບຊື້ມາແລ້ວເນາະນ້ອງເນາະ. ໄປຊື້ຢູ່ໃສ ໄກເຕີບບໍ່? ທາງຮ້ານນີ້ເພິ່ນ ທາງແບງພຸ້ນແຫຼະ ທາງແບງພຸ້ນ. ໂດຍ. ເອົາ ແຕ່ເກົ່າຄືວ່າຮ້ານຢູ່ນີ້? ບໍ່ ເພາະວ່າເຂົາ ເອີ ຊວນປູນເອົາມາໃສ່ ເຂົາໄປຂ້າງນອກເດ້. ເຂົາເພິ່ນໄປຂ້າງນອກ. ໂດຍ. ໄປຂ້າງນອກກໍເລີຍໄປຊື້ພຸ້ນບັດເນາະ. ໂດຍ. ເພິ່ນບໍ່ຢູ່. ກິນໄປນຳ ເຮັດໄປນຳ. ຫຼັງຈາກຈົບຄລິບນີ້ກໍຊິພາກັນກັບແຫຼະພີ່ນ້ອງເອີຍເນາະ. ວ່າໄວເຕີບຢູ່ ຊ່າງເຮັດເນາະ. ນີ້ເພິ່ນປະສົມໃໝ່ເນາະ. ເບິດໂຕນີ້ກໍແມ່ນໄດ້ພາກັນເລີກແລ້ວບັດເນາະ. ໂດຍ. ຄ່ຳແລ້ວເດ້ພີ່ນ້ອງເນາະ. ຍັງ ສະບາຍດີທັງ ສະບາຍດີ ອ້າຍຕຸ້ຍເນາະ. ມີເລື່ອງຢາກໂອ້ລົມນຳຈັກໜ້ອຍ ວ່າງຢູ່ບໍ່ລະ? ຮະ? ວ່າງຕິ ວ່າງບໍ່? ມານັ່ງພີ້ກໍໄດ້ ມາໂອ້ລົມມື້ນີ້ ມາຖາມເບິ່ງເລື່ອງລາວຂອງເພິ່ນກ່ອນພີ່ນ້ອງເອີຍເນາະ. ຈົນມັນຢາກອັນນັ້ນແດ່ໜ້ອຍໜຶ່ງນີ້. ຖາມທາງອ້າຍຊ່າງເພິ່ນກ່ອນ ແບບອ້າຍຕຸ້ຍເນາະ. ໂດຍ. ຄືເຈົ້າມານີ້ມາແບບຊ່ອຍຊ່າງເພິ່ນບໍ່ ຫຼືວ່າ ມານຳເຂົານີ້ແຫຼະ? ນຳເພິ່ນຫັ້ນເນາະ. ອາຍຸ 20 ກວ່າປີແລ້ວເນາະ 30 ແລ້ວບໍ່ຈັກບໍ່? ປະມານນີ້ ແຫຼະ ປະມານນີ້ເນາະ. ເປັນຈັ່ງໃດຊັ້ນ ຄອບຄົວເຮືອນຊານມີແລ້ວບໍ່? ມັນບໍ່ມີແລ້ວ ຢູ່ນຳພໍ່ແມ່ ພໍ່ແມ່ມີ. ບໍ່ມີ ຢູ່ນຳພໍ່ນຳແມ່ເນາະ. ໂດຍ. ມີລູກມີຄອບມີຄົວເບິດແລ້ວລະຫວາ? ໂດຍ. ແຕ່ວ່າຄອບຄົວເຮືອນຊານນະຍັງບໍ່ມີ. ໂດຍ. ເປັນຂອງຕົວເອງເນາະ. ນັ້ນແຫຼະພີ່ນ້ອງເນາະ ກະມາຖາມໄຖ່ທາງອ້າຍເພິ່ນຫັ້ນນະ ເພາະວ່າທາງບ່າວເອງກະສົງສານຢູ່ພີ່ນ້ອງເນາະ. ເສື້ອແຂນຍາວກະບໍ່ໄດ້ໃສ່ເລີຍ ໝວກນີ້ແດດເທົ່າໃດກະບໍ່ໄດ້ໃສ່ເລີຍເນາະ. ບໍ່ມີໝວກ. ບໍ່ມີໝວກ. ໂດຍ. ໂອ້ ໂດຍ ໂດຍ. ທຸກມື້ນີ້ກະ ຄັນບໍ່ໄດ້ມາເຮັດແບບນີ້ແລ້ວກະໄປຖາງໄຮ່ບໍ່? ໂດຍ. ຊິປູກມັນ ພໍໄດ້ ເຫັນເຂົາປູກ ປູກຄືກັນແຫຼະ. ປູກຄືກັນເນາະ. ເອົານ້ຳຈຳປາເດ້ ເຮັດໄຮ່ ເອົານ້ຳຈຳປາກະບໍ່ມີແຫຼະ. ມີຢູ່ແຕ່ບໍ່ກຸ້ມກິນເນາະ. ໂດຍ. ເບິດບໍ່ແຕ່ລະປີ? ໝົດ. ໝົດບໍ່? ບັດເບິດໄດ້ເຮັດໄດ້ຊື້ບໍ່? ຊື້ແຫຼະ. ຊື້ເນາະ. ຊື້. ບໍ່ມີໃຜໃຫ້. ນັ້ນແຫຼະພີ່ນ້ອງເນາະ ຖາມໄຖ່ເບິ່ງ ເພາະວ່າທັງ FC ຜູ້ໃຫຍ່ເພິ່ນໃຫ້ມາຖາມຫັ້ນນະ ບາງເທື່ອເພິ່ນຊົດຈັກຊ່ອຍເຮົາກໍມີຫັ້ນນະ. ໂດຍ. ແຕ່ວ່າຫຼັກໆແລ້ວນັ້ນຄືຢູ່ນຳພໍ່ນຳແມ່ເນາະ. ໂດຍ. ບໍ່ໄດ້ແບບ ຢູ່ນີ້ຄືແບບວ່າ ແຕ່ວ່າຜູ້ຢູ່ນຳເຮືອນນີ້ຍັງມີນ້ອງມີນຸ່ງຢູ່ລະວ່າ? ມີ. ໂອ້ ແຕ່ວ່າເຮົາຍັງແຄ່ບໍ່ມີເປັນເຮືອນເປັນຂອງຕົວເອງຊື່ ໆ. ໂດຍ. ກໍເລີຍຢູ່ນຳເພິ່ນກ່ອນບາດນີ້ເນາະ. ໂດຍ. ຍັງບໍ່ມີເຮືອນຊານເປັນຂອງຕົວເອງ ລົດລາພາຫະນະກໍຍັງບໍ່ມີພີ່ນ້ອງນະ. ຢູ່ນຳພໍ່ນຳແມ່ຢູ່ ໄປຊີ້ມາຊີ້ກໍມີແຕ່ໄດ້ຍ່າງເພື່ອຊິ ປຸ ຮອດເຮືອນກໍໄກເຕີບ. ໂດຍ. ລູກສາວລູກຊາຍນະໃຫຍ່ເບິດແລ້ວບໍ່? ໃຫຍ່ແລ້ວ. ເຂົ້າໂຮງຮ່ຳໂຮງຮຽນແລ້ວ. ໂດຍ. ອໍ ບັດທັງຄືເຈົ້າມາຊີ້ ບັດເມຍໄດ້ເຮັດວຽກຫຍັງຊະ? ບໍ່ໄດ້ເຮັດວຽກຫຍັງແຫຼະ. ບໍ່ໄດ້ເຮັດວຽກຫຍັງ. ໂດຍ. ຢູ່ເຮືອນເນາະ. ຢູ່ເຮືອນ. ມາໜຶ້ງເຂົ້າໜຶ້ງນ້ຳມາແລ້ວເນາະ ຫາຢູ່ຫາກິນເນາະ. ໂດຍ. ໂດຍ ໂດຍ. ເຮັດໄຮ່ນີ້ກວ້າງເຕີບບໍ່? ບໍ່ໄດ້ກວ້າງນະ. ບໍ່ໄດ້ກວ້າງ. ໂດຍ. ຫາກະເຮັດປີແລກເດີບໍ່ນີ້? ໂດຍ. ປູກມັນເພິ່ນກະພີ່ນ້ອງເອີຍເນາະ. ອ້າຍຕຸ້ຍພີ່ນ້ອງເອີຍເນາະ ເພິ່ນກະທຸກຍາກຢູ່ຫັ້ນເນາະ ຂາດແຄນ ຫຼືວ່າເຂົ້ານ້ຳກະບໍ່ກຸ້ມຢູ່ກຸ້ມກິນເນາະ ຕາມທີ່ວ່າທາງບ່າວເຜີຍຖາມໄຖ່ເພິ່ນນະ ແລ້ວກະເຮືອນຊານນີ້ກະຍັງບໍ່ມີເປັນຂອງຕົວເອງ. ໂດຍ. ພາລູກ ພາເມຍຢູ່ນຳເຮືອນກົກເຮືອນເກົ່າ ເຮືອນເກົ່ານຳພໍ່ນຳແມ່ກ່ອນ. ໂດຍ. ທັງຢາກມີ ຢາກມີ ເຮົາຢາກມີເປັນເຮືອນຊານເຮົາເອງຫັ້ນແຫຼະເນາະ. ໂດຍ. ແຕ່ວ່າເຮົາກໍຍັງຫາເງິນຫາຄຳກໍບໍ່ໄດ້. ບໍ່ເຄີຍໄປທຳງານຢູ່ຖອກຢູ່ໄທບໍ່? ບໍ່. ບໍ່ເຄີຍໄປ. ບໍ່ເຄີຍໄປ. ບໍ່ເຄີຍໄປພີ່ນ້ອງ ຢູ່ບ້ານນອກບ້ານນາເຮົາ. ແບບເຄີຍໄປແບບຮັບຈ້າງແບບໃດແດ່ ໄປຫາກົນມັນ ໄປທາງໄຮ່ທາງສວນທີ່ໄປບໍ່? ໄປນຳເຂົາແບບນີ້ແຫຼະ ມາຊ່ວຍວຽກນຳເຂົາ. ພໍໄດ້ເງິນຊື້ຢູ່ຊື້ກິນເນາະ. ໂດຍ. ລູກໃຫ້ເມຍ. ຮູ້ແລ້ວພີ່ນ້ອງ ບັດນີ້ເນາະ ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ກະຂາດແຄນ ບ້ານເຮືອນຊານກະຍັງບໍ່ມີຢູ່ເປັນຂອງຕົວເອງວ່າຊັ້ນເນາະ ຫຼັກໆເນາະ. ໂດຍ. ຢູ່ນຳພໍ່ນຳແມ່ໄປກ່ອນ. ເຮົາກໍຖືວ່າຊິບໍ່ໂອ້ລົມຖາມເພິ່ນເຖິງພີ່ນ້ອງເນາະ ເພາະວ່າທາງອ້າຍເພິ່ນກໍມາເຮັດວຽກຢູ່ນີ້ເນາະ ຈັ່ງວ່າເພິ່ນວ່າ ໂອ້ຍ ອູ້ງານບໍ່ໄດ້ເດ້ເນາະ. ອັນແຫຼະ ຖ້າຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ນີ້ສຳພາດທາງອ້າຍເພິ່ນກ່ອນ ຖ້າວ່າຜູ້ໃຫຍ່ເພິ່ນສົດສ່ອງມອງເຫັນ ຢາກຊ່ວຍຢາກຊ່ອຍກໍຊ່ອຍກັນໄດ້ເນາະ ພີ່ນ້ອງເນາະ. ທາງອ້າຍເພິ່ນກໍບໍ່ມີ ພີ່ນ້ອງເອີຍເນາະ. ກໍຖືວ່າທາງບ່າວເຜີຍກໍຍິນດີເປັນສະພານບຸນໃຫ້ ກໍຍັງ ຖ້າວ່າມີການຊ່ວຍເຫຼືອມາ ດຽວຊິເຂົ້າເມືອເບິ່ງເຮືອນເບິ່ງຊານເຈົ້າເດີ. ເມືອເບິ່ງເຮືອນຊານທີ່ວ່າບ່ອນເຈົ້າຢູ່ນຳພໍ່ນຳແມ່ຫັ້ນແຫຼະ. ໂດຍ ໄປ ທາງອ້າຍເນາະ ອ້າຍເພິ່ນໄປເຮັດວຽກກ່ອນ ພີ່ນ້ອງເອີຍ. ຖ້າວ່າແນວໃດກໍຈັ່ງເວົ້າກັນອີກເທື່ອເນາະ ລົມກັນອີກເທື່ອ ເຮົາກໍໄດ້ ພີ່ນ້ອງເອີຍ. ຈົບຄລິບນີ້ກໍຊິໄດ້ກັນກັບແລ້ວ ພີ່ນ້ອງເອີຍ ຄ່ຳແລ້ວ. ກັບພາປະຕູໂຈຍກ່ອນບາດ ມາຢູ່ສອງມື້ລະ. ເມືອປ້າແລ້ວບາດ. ສະບາຍດີເດີປະຕູ. ໂດຍ ໂດຍ ສະບາຍດີ. ເຂົ້າກິນນ້ຳແລ້ວບໍ່? ໂດຍ ຍັງ ໃຫ້ສາຍຝົນເຮັດເຂົ້າ. ສາຍຝົນເຮັດຫຍັງນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ນ້ອງສາຍຝົນກຳລັງຊິໜຶ້ງເຂົ້າ ອ່ານຕິບເຂົ້າ. ໂອ້ຍເນາະ ໄວ້ເອົານຳນັ້ນເນາະ. ເບິດແລ້ວ ເຂົ້າເຢັນຍັງຫຼາຍຢູ່ບໍ່ເນາະ? ໝົດແລ້ວ. ເອົານຳຕິບບ່າວຍັງຫຼາຍຢູ່ນະ. ດຽວບ່າວຈະເອົາມາໃຫ້ເດີ. ເອົາມາໃຫ້ນ້ອງສາຍຝົນເພິ່ນ. ໄປ ໄປເອົານຳບ່າວດ້ວຍກໍໄດ້ປະ. ມາອຸ່ນເນາະ. ເອີ ມາອຸ່ນໃຫ້ ບໍ່ ອຸ່ນໃຫ້ເຈົ້າກິນນັ້ນແຫຼະ ອຸ່ນນັ້ນແຫຼະ. ບ່າວຊິເມືອແລ້ວ ບໍ່ເອົາດອກ. ຮະ? ທາງບ່າວແສນເປີດລົດໃຫ້ກ່ອນເນາະ. ເອົາຕິບເຂົ້າ ເອົາເຂົ້າໃຫ້ນ້ອງອຸ່ນກ່ອນ. ຕິບເຂົ້າໃຫ້ນ້ອງສາຍຝົນໄປຈົກ ພີ່ນ້ອງເນາະ. ເຂົ້າເດືອ ຕິບເຂົ້າ ເປັນເຂົ້າເຢັນເນາະ. ຫຼັງໜຶ້ງເຂົ້າ ໜຶ້ງເຂົ້າກິນແລງ. ເອົາຖືໄປຄືນນີ້ກໍກິນໜ້ອຍໜຶ່ງ ວ່າກິນ ເຂົ້າວານນີ້ແມ່ນບໍ່? ແມ່ນ. ນ້ອງຈົກແລ້ວກໍເອົາແຕ່ຕິບມາ. ໂອ້. ວ່າຂຶ້ນມາກໍຕ້ອງຍັດເຂົ້າມານະ ພີ່ນ້ອງເອີຍເນາະ. ເອົາ ເພິ່ນຈົກໃສ່ກ່ອນ. ຈົກມັນໃຊ້ໄດ້ຢູ່ບໍ່ນ້ອງ? ບໍ່ໄດ້ເປັນຫຍັງບໍ່? ໄດ້ຢູ່ເນາະ. ໄດ້ ບໍ່ເປັນຫຍັງ. ແລ້ວຕົວໃດມັນນັ້ນກະນ້ອງກະ ຖ້າມັນແຂງມັນໜຽວແຮງກະ ເກືອໄກ່ ເກືອໝາເກືອໄກ່ຫັ້ນແຫຼະ ເພາະວ່າມັນໄດ້ຢູ່ ໄດ້ຢູ່ ມັນໄດ້ ບໍ່ອັນນັ້ນແລ້ວ. ຖ້າເຂົ້າໄປອັນນັ້ນມັນອຸ່ນໄປກໍມັນໜຽວ. ແມ່ນ ມັນໜຽວ. ຈັກຊ່ອຍຊ່າງຊ່ອຍຫຍັງແລ້ວ ເພິ່ນກໍຮອດເວລາ ເພິ່ນກໍມາໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເນາະ. ມື້ກີ້ນີ້ກໍໄປຖາມໄຖ່ທາງອ້າຍ ຍັງອ້າຍໂຕ້ຍບໍ່ ຍັງຊື່ເພິ່ນນະ ເພິ່ນນັ້ນບໍ່? ນີ້ ຊື່ຕຸ້ຍບໍ່? ຕຸ້ຍ ຕຸ້ຍ ຊື່ຕຸ້ຍ ເນາະ. ນັ້ນແຫຼະ ທາງບ່າວໄປກໍໄດ້ຄອບຄົວເພິ່ນກໍຄື ໂດຍ ຢູ່ນຳພໍ່ບໍ່ ເພິ່ນວ່າ ຢູ່ນຳພໍ່. ແມ່ນໆ ແມ່ນບໍ່? ແມ່ນ. ເພິ່ນກໍຍັງບໍ່ມີເຮືອນມີຊານເປັນຂອງຕົວເອງຫວາ? ແມ່ນໆ. ຖາມນ້ອງສາຍຝົນກໍບອກໄດ້ພີ່ນ້ອງວ່າແມ່ນ. ອໍ ຄືນກະ ໄດ້ຖາມນ້ອງສາຍຝົນອີກເທື່ອວ່າ ຊີວິດຂອງອ້າຍເພິ່ນເຮືອນຊານນະ ລາວຢູ່ນຳພໍ່ເນາະ. ໂດຍ. ລາວມີລູກສອງຄົນບໍ່? ແມ່ນ. ລູກສອງຄົນ ຜູ້ຍິງກັບຜູ້ຊາຍ. ຊາຍໜຶ່ງ ຍິງໜຶ່ງ. ຊາຍໜຶ່ງ ຍິງໜຶ່ງ. ໂດຍ. ເອົາເລີຍ ທັບຕີນຫັ້ນ. ລາວນະບໍ່ມີ ມີຄອບມີຄົວແລ້ວເນາະ ມີລູກມີເມຍແລ້ວ ແຕ່ວ່າບໍ່ມີເຮືອນເປັນຂອງຕົວເອງ. ໂດຍ. ຍັງຢູ່ນຳພໍ່ຢູ່ ແຕ່ວ່າລາວກໍມີນ້ອງມີຫຍັງຢູ່ເຮືອນຢູ່ເນາະ. ໂດຍ. ມີນ້ອງ ແຕ່ນ້ອງເອົາຜົວໝົດແລ້ວນະ. ເອົາຜົວໝົດແລ້ວ. ຜູ້ຊາຍນັ້ນ ລູກຫຼ້າຍັງບໍ່ໄດ້ເອົາເມຍ. ຍັງຢູ່ເຮືອນຢູ່ ຍັງຢູ່ນຳກັນກັບເພິ່ນແຫຼະເນາະ. ນັ້ນແຫຼະພີ່ນ້ອງເນາະ ຖາມໄຖ່ເພິ່ນຢູ່ກີ້ນີ້ວ່າ ຜູ້ໃຫຍ່ເພິ່ນ ຖ້າຜູ້ໃຫຍ່ເພິ່ນຢາກຊ່ອຍກໍຊ່ອຍໄດ້ ເພິ່ນກໍເຂົ້ານ້ຳກໍຄືເວົ້ານັ້ນລະວ່າ ກໍບໍ່ພໍກິນປານໃດແຕ່ລະປີ. ແມ່ນ. ຫຼາຍຄົນເນາະ. ບໍ່ກຸ້ມປີນະ. ບໍ່ກຸ້ມ ບໍ່ກຸ້ມເທົ່ານັ້ນເນາະ ຖ້າຂາຍນຳແດ່ແຮງບໍ່ເວົ້າແຫຼະ. ໂດຍ. ເຮືອນເພິ່ນນະຢູ່ໃນພຸ້ນນະບໍ່? ໂດຍ ບ້ານໃຕ້. ບ້ານໃຕ້ບໍ່? ບ້ານຊຸດ. ເປັນໄດເຮືອນໄມ້ນີ້ບໍ່? ເຮືອນໄມ້ບໍ່ ເຮືອນເພິ່ນ ເຮືອນ ບໍ່ ເຮືອນຫຼັງເກົ່າ. ເຮືອນຫຼັງເກົ່າ. ໂດຍ. ຫຼັງເກົ່າ ຫຼັງໃຫຍ່ແຕ່ບໍ່ເນາະ? ບໍ່ໄດ້ໃຫຍ່ເດ້. ຖ້າສ່ຳໃດສ່ຳບໍ່ເຮືອນຫຼັງ ຫຼຸດ ໃຫຍ່ໂພດບໍ່ນີ້? ຫຼຸດອັນນີ້. ແຕ່ແບບ ມັນຕ່ຳນະ ບໍ່ໄດ້ສູງ. ຕ່ຳບໍ່? ຂ້າງຜາແປ້ນນີ້ບໍ່ ຄືໃດ? ຜາແປ້ນ ແຕ່ ແຕ່ມັນກໍເກົ່າເນາະ. ໂດຍ ມັນເກົ່າແລ້ວ ຈະເທົ່າໃດປີແລ້ວ. ເອົາ ຖ້າວ່າຫາກມີການຊ່ວຍເຫຼືອແນວໃດ ຈັ່ງເຂົ້າໄປເຮືອນຊານເພິ່ນ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນສົງສານຫັ້ນນະເນາະ ທັງວ່າເພິ່ນເຫັນຄັ້ງແລກກໍຍັງວ່າ ຄິດສົງສານລາວຢູ່. ເພິ່ນນີ້ມາແຕ່ເຊົ້າເດ້ເພິ່ນນີ້ເນາະ. ໂດຍ. ມາກ່ອນໝູ່ເລີຍ. ຜິວດຳໆ ໜ້ອຍໜຶ່ງ ເພາະວ່າເພິ່ນບໍ່ຄ່ອຍໃສ່ເສື້ອແຂນຍາວເດ້ ໃສ່ໝວກ. ແຕ່ເກົ່ານີ້ມັນເປັນ ຮະ? ລາວບໍ່ເຄີຍໃສ່ເສື້ອແຂນຍາວແຕ່ເກົ່າ. ແຕ່ເກົ່າບໍ່? ໂດຍ. ບໍ່ ອາຍຸເພິ່ນຈັກປີຫະ? ອາຍຸເພິ່ນຊ່ຳ ບໍ່ຮູ້ຄືກັນ ແຕ່ແບບເປັນລຸ້ນອ້າຍເຈົ້າເນາະ. ແມ່ນໆ. ລຸ້ນອ້າຍເຈົ້າ ລາວໆ ແທ້ກໍຈັກວ່າຊ່ຳ ຫຼືວ່າດື່ນວ່າບຸນເຜີຍ ຈັກເອີ້ນອ້າຍແຫຼະ 30 ປາຍພຸ້ນໄດ໋ເບິ່ງນີ້ເນາະ. ຊ່າງໃສ່ແວ່ນນີ້ມີຜູ້ດຽວນີ້ແຫຼະ ຫຼໍ່ນຳກວ່າໝູ່ນຳນີ້. ມີຜູ້ດຽວນີ້ ຊ່າງໄກ່ ດຽວຊ່າງໄກ່ຈັດໃຫ້. ຊ່າງໄກ່ນີ້ມີຜູ້ດຽວນີ້ແຫຼະ ຫຼໍ່ນຳໜູ່ໜ້າຕາດີນີ້. ຮະ? ເນາະ ຖືວ່າໄວເຕີບ ຊ່າງເຮັດເນາະ ມາມື້ໜຶ່ງກໍເລື່ອງເທເກາະເທຄານ. ມື້ໜ້າຊິແລ້ວຢູ່ເທຄານນີ້ ແລ້ວກໍມີແຕ່ກໍ່ແຖວກາງບາດນີ້. ແລ້ວໄວຢູ່. ກໍ່ແຖວກາງ ມື້ອື່ນກໍເທຄານ ແລ້ວກໍມີແຕ່ ແລະ ດຳເນີນການກໍ່ຂຶ້ນ ແລ້ວກໍເອົາດິນເຂົ້າມາບາດນີ້. ໂອ້ ໝານ້ອຍເພິ່ນໄປດິນນະ ມັນເຢັນເນາະ. ເລີ່ມໝັ້ງໄວຢູ່ເດ້ນີ້ເນາະ. ຕົວນັ້ນກໍແຫ້ງບໍ່ໄດ້ ບືນໄດ້ແກະໄດ້ເດ້ ບືນນີ້ເນາະ. ແນວນີ້ເພິ່ນແບບເພິ່ນກໍ່ຫ້ອງໃຫ້ເບິ່ງບໍ່ນ້ອງສາຍຝົນນີ້? ເພິ່ນເຮັດແບບຄືກໍ່ຫ້ອງໃຫ້ເບິ່ງບໍ່ນີ້? ເພິ່ນເຮັດໃຫ້ແບບໃດກໍເອົາແບບນັ້ນ. ຫຼືວ່າເພິ່ນຮຽນຊື່ໆບໍ່? ແບບຫ້ອງບໍ່? ຍັງບໍ່ໄດ້ເຮັດ. ແບ່ງຫ້ອງ. ອັນນັ້ນຊິບໍ່ຫຼາຍຄືທາງນີ້. ແບ່ງຫ້ອງນີ້ເດີ ຖາມວ່າເຈົ້າເພິ່ນປ່ຽນໃໝ່ແລ້ວໄປຈັກນີ້ເນາະ ກິນເພິ່ນຖາມທາງສາວບຸນຢູ່ກີ້ນີ້ ຫຼືວ່າເປັນນີ້ຫ້ອງໜຶ່ງ ແລ້ວກໍໄປໂຍນໃຫ້ຫ້ອງນັ້ນຫ້ອງໜຶ່ງໄປຈັກ. ເນາະ ຖ້າເບິ່ງນຳກັນພີ່ນ້ອງເນາະ ວ່າເພິ່ນຊິອອກມາແບບໃດ. ນີ້ເຮົາຊິເວົ້າໄປກ່ອນກໍຍັງບໍ່ຮູ້ພີ່ນ້ອງເນາະ ຕາມແບບທີ່ວ່າທາງເພິ່ນບອກມາວ່າມັນເປັນແບບໃດຫັ້ນນະ. ລວດເລັວຢູ່ພີ່ນ້ອງເນາະ ລວດເລັວທັນໃຈ ເພິ່ນເຮັດໄວຢູ່. ຫຼັງຈາກຈົບຄລິບນີ້ກໍຈະໄດ້ພາກັນກັບແລ້ວພີ່ນ້ອງເນາະ ເພື່ອຮອດເຮືອນຮອດຊານຄ່ຳ. ລູກຫຼານກໍມາ ຍັງປະຕູນະ ເກັບອັນນີ້ນະ ເກັບຂະຫຍະບໍ່? ໂດຍ. ເກັບໄປນະ ມັນແປນປະຕູເອີຍ. ໂອ້ ເກັບກັນ ແລະໃຫ້ກອງໄຟໄວ້ຈູດໄວ້ຫຍັງ. ໂດຍ. ເນາະ ນີ້ໄດ ໄປໃສ່ມອງບໍ່ມື້ແລງນີ້ ຄືແນວໃດ? ຮະ? ໄປແລ້ວ. ແມ່ນບໍ່? ໄປແລ້ວ. ມັນບໍ່ຄ່ຳບໍ່? ຄ່ຳແລ້ວ ມື້ບໍ່ໄດ້ໄປ. ໄປໃສ່ກາງເວັນກໍໄດ້ເນາະ. ລອງມອງໃໝ່ເບິ່ງກ່ອນນະ ໄດ້ບໍ່? ພໍຍັງຊິເພີ່ມໃສ່ລູກມັນແດ່ ແຕ່ງໃສ່ ເກັບແລ້ວຈຸຂະຫຍະ. ໄປບັງຂະຫຍະໃຫ້ໂຕະຕອນນີ້. ຄ່ຳມາກໍຈູດ ຍັງແປນ. ນີ້ແຫຼະພີ່ນ້ອງເນາະ ດຳເນີນກໍຄືບໜ້າໄປຫຼາຍເນາະ ທາງເຮືອນນ້ອງສາຍຝົນ. ສຳລັບຄລິບນີ້ເຮົາກໍຖາມໄຖ່ທັງນ້ອງສາຍຝົນ ແລະກັບທັງອ້າຍຕຸ້ຍເນາະ ຄືວ່າເຮຍພີ່ນ້ອງເນາະ. ໂອ້ ເພິ່ນພາກັນປະສົມອີກເທື່ອໜຶ່ງ. ເລິກ ເອົາ ອີກຮອບນີ້ເພິ່ນວ່າເນາະ ຮອບນີ້ຄືຊິພໍເບິດຢູ່. ຊວນມາລະວັງຖືກກັນເດ້ ຮ້າຍກັນບໍ່ໄດ້ເດ້. ນ້ຳຫຼາຍໂພດບໍ່? ໄດ້ຢູ່ບໍ່? ສົມທາງນີ້ໄປນຳ. ສົມປູນໃສ່ເກີບແຕະໂລດເນາະ ຕ້ອງໃສ່ເກີບຕຸກ ໄຄຢູ່ ຈັ່ງບໍ່ກັດຕີນຫັ້ນນະ. ເຮັດວຽກຕື່ນມາແຕ່ເຊົ້າມາກ່ອນໝູ່ ພີ່ນ້ອງເນາະ. ຂະຫຍັນພີ່ນ້ອງເອີຍ ເພິ່ນກໍ ໂອ້ ເຂັ້ມແຂງ ເຮັດວຽກເຮັດງານ ງານປະສົມປູນ ຫີນບລັອກ. ໂອເຄເນາະ ສຳລັບຄລິບນີ້ກໍຈະໄດ້ກັບ ມື້ພໍ້ກັນໃໝ່ ມື້ພໍ້ກັນໃໝ່. ສະບາຍດີ ສະບາຍດີ. ໂດຍ ສະບາຍດີ. ຖ້າມີໃດກໍຈຶ່ງຊິໂອ້ລົມກັນໃໝ່ເນາະ. ນັ້ນແຫຼະພີ່ນ້ອງເນາະ. ຈັກຊື່ກັນຢູ່ບໍ່ນີ້? ຖາມເພິ່ນແຫຼະ ຖາມເພິ່ນ ຖາມນ້ອງສາຍຝົນນັ້ນແຫຼະ. ຊື່ເຈົ້າກໍຍັງລືມເລີຍ ຈັກທີ່ໃດເລີຍ ເວົ້າກີ້ນີ້ຈຳບໍ່ໄດ້ເລີຍ. ຊື່ຕຸ້ຍບໍ່? ເອີ ພໍ່ຕົ້ນກໍໄດ້. ຮະ? ຊື່ພໍ່ຕົ້ນກໍໄດ້. ອໍ ພໍ່ຕົ້ນ. ໂດຍ ລູກຊາຍຊື່ຕົ້ນບໍ່? ເອີ. ເອີ ເວົ້າຊື່ເຈົ້າຫັ້ນແຫຼະ. ເອີ ເອີ ໃສ່ຊື່ລູກອີກ. ເອີ ໃສ່ຊື່ເຈົ້າຫັ້ນແຫຼະ ຕຸ້ຍເນາະ. ເອີ ໂດຍ ໂດຍ ຕຸ້ຍ ຕຸ້ຍ. ຕະຫຼົກເລີຍເພິ່ນຫົວ. ໂອ້ຍ ຊື່ຄິດອີຕົ້ນວ່າ ຊື່ຄິດອີຕົ້ນ. ເອີ ເອົາ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະລາກັບແລ້ວພີ່ນ້ອງເອີຍເນາະ. ພໍ້ກັນມື້ຕໍ່ໄປເດີພີ່ນ້ອງເອີຍເນາະ. ຂໍຂອບບຸນຂອບຄຸນທາງ FC ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເນາະ ໃຈດີໃຈບຸນ ທີ່ວ່າຊົດຊ່ອຍທາງນ້ອງສາຍຝົນ ແຕ່ລະທຸກທ່ານພີ່ນ້ອງເອີຍເນາະ. ທາງແມ່ເພັດເນາະ ໄປເຮືອນໄດ້ຊານໃຫ້ ກໍຂໍໃຫ້ທາງແມ່ສຸຂະພາບຮ່າງກາຍແຂງແຮງ ອາຍຸໝັ້ນຂວັນຍືນ ຄິດສິ່ງໃດຂໍໃຫ້ໄດ້ສົມປາດຖະໜາເດີເນາະ. ທາງ FC ພີ່ນ້ອງກໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມເປັນກຳລັງໃຈທາງບ່າວບຸນເພີຍເຮັດຄລິບດີໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງເນາະ. ຫຼັງຈາກນັ້ນກໍຊິໄດ້ພາກັນກັບແລ້ວບັດນີ້ພີ່ນ້ອງເນາະ. ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ຂໍກ່າວຄຳວ່າສະບາຍດີ ສະບາຍດີ. ກັບກ່ອນເດີບັດນີ້ເດີ. ສະບາຍດີ ພົບພໍ້ກັນໃໝ່.